ອ້ ຄວັນກໍລຸກກຸກກົວຢູ່ມື້ນີ້ເນາະ. ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ປາດໂທ້ ພີ່ນ້ອງເອີຍ ໝໍ້ພົດພວມພວມຢູ່ ຄວັນໄຟບໍ່ເຫັນຮອດໜ້າຮອດຫຼັງເນາະ. ໂອ້ ສະບາຍດີແມ່. ສົມທົບເຂົ້າມາອີກເດີ ເດີເນາະ. ໂດຍ ຊິມາແຈ້ງຂ່າວດີເຈົ້າເດີມື້ນີ້ເດີເນາະ. ເພິ່ນສົມທົບເຂົ້າມາອີກແຮງເນາະ ຈຳນວນ 2,050,000 ກີບ ລູກຫຼານເອີຍເນາະ. ໂດຍ. ເປັນທາງອ້າຍໃຈດີເນາະ ຫຼືວ່າພໍ່ໃຈດີເດີ. ໂດຍ. ຢູ່ພຸ້ນແຫຼະພີ່ນ້ອງເອີຍ ທາງສະຫະລັດອາເມລິກາເນາະ. ໂດຍ. ສະຫຼຸບແລ້ວຕອນນີ້ຍອດນຳບ່າວຈັນນີ້ 8,000 ບາດເນາະ. ບົ່ງບອກມາປະມານນີ້ກໍ ໄປອີກໜ້ອຍໜຶ່ງບໍ່? ເອີ ໃຫ້ເພິ່ນຍ້າຍໜ້ອຍໜຶ່ງ ຢ້ານມັນຢູ່ ມັນຄົດຢູ່ບໍ່ໄດ້. ເບິ່ງເດີລູກເດີ ຊື່ໆ ສ່ຳນີ້ກໍໄດ້. ມັນແປງເອົາມາທີ່ໄຫນ ອັນແປງປຶງອັນເຮີມເຕ ອັນຕະ ຊຸດໆ ບໍ່ໄດ້ບໍ່ອ້າຍ? ຈັກລົດອີກນີ້ນະ ຄຳວ່ານັ້ນນະ. ຫຼຸດໄປ 35 ໄປ ສ່ຳນັ້ນແຫຼະ. ເຮົາກໍຢາກຊື້ເຂົ້າກັນ ຢາກເຮັດເຮືອນ ອ້າຍຢາກເຮັດອັນນັ້ນກໍ ເຮົາຢາກເຮັດເຮືອນອີ່ຫຼີ ເຮົາບໍ່ໄດ້ຕົວະ. ຄັນບໍ່ ສຸດໆ ນີ້ 35 ເນາະ. ເອີ. ຄູນເບິ່ງຢູ່ບໍ່ບຸນ? 35 ລ້ານ. ຄູນເປັນເງິນບາດເບິ່ງຢູ່. 35 ຕ້ອງຫານເນາະ. ຫານ 650. 650 53,846 ບາດ. 53,000 ເນາະ ຕີໄປ 53,000. ພໍສ່ຳນັ້ນແຫຼະ. 53,800. ໂອ້ຍ ເຮົາຍັງລູກຫຼາຍເຈັດຄົນພຸ້ນເຮົາ. ລູກເຈັດເນາະ. ຍັງເຮັດເຮືອນນຳບໍ່ໄດ້ເລີຍ. ຢາກເຮັດເຮືອນ ຂາຍດິນ ເຮົາຢາກເຮັດເຮືອນນີ້ແຫຼະ. ເນາະ ເອົາ ພີ່ນ້ອງເອີຍເນາະ ບັນຍາກາດຕອນເຊົ້າໆ ມື້ນີ້ ຕັດພາບບັນຍາກາດມາພົບພໍ້ກັນຢູ່ໜ້າບ້ານເຮືອນຊານຂອງນ້ອງມາຍນ້ອງທາຍເດີ ພີ່ນ້ອງເດີ ມື້ນີ້ເດີເນາະ. ພີ່ນ້ອງເອີຍ ກ່ອນອື່ນເນາະ ກ່ອນຊິເຂົ້າໄປຮັບໄປຊົມຄລິບນີ້ ທາງບ່າວຈັນເນາະ ພີ່ນ້ອງເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພໍ້ກັນບັນຍາກາດຕອນເຊົ້າໆ ແບບນີ້ ມື້ນີ້ພີ່ນ້ອງເອີຍເນາະ ທາງບ່າວຈັນມີນັດກັບເຈົ້າຂອງທີ່ດິນ ພີ່ນ້ອງເອີຍ. ມື້ນີ້ກະບໍ່ແມ່ນວ່ານັດມາຊື້ມາຫຍັງໂລດດອກ ພີ່ນ້ອງເອີຍເນາະ ນັດມາເບິ່ງຂໍ້ລາຍລະອຽດວ່າຊັ້ນຊະ ກວ້າງຮອມສ່ຳໃດ ແລ້ວກະລາຄາສ່ຳໃດວ່າຊັ້ນຊະ ພີ່ນ້ອງເອີຍ. ເພາະວ່າງົບກະຍັງບໍ່ທັນໄດ້ພົງໄດ້ພໍຫຼອກ ພີ່ນ້ອງເອີຍເນາະ. ແຕ່ເນາະ ມື້ນີ້ກະຖືວ່າມີຂ່າວດີອີກຢ່າງໜຶ່ງ ຊິມາແຈ້ງນ້ອງຫຼ້າເພິ່ນ ພີ່ນ້ອງເອີຍເນາະ. ກໍຕ້ອງຂໍຂອບອົກຂອບໃຈເດີເນາະ ທາງອ້າຍໃຈດີ ພີ່ນ້ອງເອີຍ ເພິ່ນບໍ່ປະສົງອອກນາມເນາະ ຢູ່ພຸ້ນແຫຼະ ພີ່ນ້ອງເອີຍເນາະ ຢູ່ສະຫະລັດອາເມລິກາເນາະ. ເພິ່ນເຫັນນ້ອງເພິ່ນທັງສອງ ແລ້ວກະຢາກຮ່ວມສົມທົບ ກະໃນງົບປະມານ 3,000 ບາດ ພີ່ນ້ອງເອີຍເນາະ. ສະຫຼຸບຍອດໂດຍລວມຕອນນີ້ກະ 8,000 ແລ້ວນຳບ່າວຈັນ ພີ່ນ້ອງເອີຍເນາະ. ກະເອົາ ຂອບອົກຂອບໃຈທາງອ້າຍໃຈດີຫຼາຍໆ ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ເນາະ ຊິມາທັກຖາມເບິ່ງກ່ອນ ລຸ້ນກັນວ່າເພິ່ນຊິບິແບ່ງໃຫ້ສ່ຳໃດວ່າຊັ້ນຊະ ພີ່ນ້ອງເອີຍເນາະ. ກະຂອບອົກຂອບໃຈເບິດສູ່ຄູ່ສູ່ຄົນນຳເດີ ພີ່ນ້ອງເດີ ທີ່ຄອຍເຊຍ ແລ້ວກະຄອຍຕິດຕາມຮັບຊົມຄອບຄົວຂອງນ້ອງເພິ່ນນີ້ເນາະ ວ່າຊິໄປຮອດໃສ ຊິໄດ້ຫຍັງແດ່ ພີ່ນ້ອງເອີຍເນາະ. ກະສະພາບເຮືອນຊານນີ້ກະ ຄຳລົມຫົວກຸດມາກະແມ່ນໄປນະ ເຮືອນລາວນະ ພີ່ນ້ອງເອີຍເນາະ. ຖືວ່າຊຸດໂຊມແຮງເນາະ. ກະຝາກພໍ່ແມ່ພີ່ນ້ອງຄືເກົ່ານີ້ແຫຼະ ພີ່ນ້ອງເອີຍເນາະ. ທາງບ່າວຈັນນີ້ກະໄດ້ແຕ່ມາຖ່າຍມາທຳ ນຳສະເໜີໃຫ້ພີ່ໃຫ້ນ້ອງເບິ່ງເນາະ. ງົບຕົວເອງນີ້ກະຊົດຊ່ວຍນ້ອງເພິ່ນກະໄດ້ກະບໍ່ຫຼາຍ ໄດ້ແຕ່ເຫື່ອແຕ່ແຮງ ໄດ້ແຕ່ເຄື່ອງຢູ່ຂອງກິນເລັກໆນ້ອຍໆເນາະ ພີ່ນ້ອງເນາະ. ສະໜັບສະໜູນການຄ້າຂາຍຂອງນ້ອງເພິ່ນວ່າຊັ້ນຊະ. ໄປພີ່ນ້ອງ ບໍ່ເວົ້າຫຼາຍໃຫຍ່ກັນທາງ ເມື່ອກີ້ນີ້ເຫັນທາງເຈົ້າຂອງດິນເພິ່ນມາແລ້ວ ພີ່ນ້ອງເອີຍເນາະ. ໄປລຸ້ນໄປເບິ່ງໄປຊົມນຳກັນວ່າຊິໜ້ອຍຊິຫຼາຍສ່ຳໃດ ເພິ່ນຊິບິຊິແບ່ງໃຫ້ເນາະ. ໄປພີ່ນ້ອງ ໄປເບິ່ງໄປຊົມພ້ອມໆກັນເລີຍເນາະ. ໄປ ພີ່ ທາງນີ້ກໍນັ່ງສະຫຼອນແຊນແລ່ນຢູ່ ພີ່ນ້ອງເອີຍເນາະ. ໂອ້ຍ ສະບາຍດີ. ສະບາຍດີ. ອ້າວເນາະ ສະບາຍດີນ້ອງມາຍ ນ້ອງທາຍເນາະ. ນ້ອງມາຍເດ້ ນ້ອງມາຍຢູ່ບໍ່? ຢູ່ໃນນ້ຳ. ຢູ່ໃນນ້ຳ ອາບນ້ຳຢູ່. ໂອ້ ໄປໆ ລົງລຸ່ມພຸ້ນລູກຫຼ້າ ໄປເນາະ. ພີ່ນ້ອງເອີຍ ນີ້ແຫຼະສະພາບເຮືອນຊານຂອງລາວກໍໄດ້ ພີ່ນ້ອງເອີຍເນາະ. ນີ້ ໂອ້ ຄວັນກໍລຸກກຸກກົວຢູ່ມື້ນີ້ເນາະ. ຕົ້ມໜໍ່ໄມ້ ຕົ້ມໜໍ່ໄມ້. ປາໂຕ ພີ່ນ້ອງເອີຍ ໝໍ້ພົດພວມໆຢູ່ ຄວັນໄຟບໍ່ເຫັນຮອດໜ້າຮອດຫຼັງເນາະ. ໂອ້ ສະບາຍດີແມ່. ສະບາຍດີ. ເນາະ ຕົ້ມຫຼາຍແທ້ໜໍ່ໄມ້ນີ້ ເຮັດຕົ້ມເຮັດຫຍັງນີ້? ຕົ້ມໃຫ້ລາວບ່າວກິນ. ໂອ້ ພີ່ນ້ອງເອີຍເນາະ ມັນກໍຄັກແລ້ວແບບນີ້ເນາະ ຕົ້ມມີແຕ່ໜໍ່ໄມ້ອັນນ້ອຍໆ ອ່ອນໆ ຂາວໆ ຊ້ຳ ພີ່ນ້ອງເອີຍເນາະ. ໂຕ ຕົ້ມໂລດເນາະ. ເອົາ ພີ່ນ້ອງເອີຍເນາະ ເອົາ ສະບາຍດີທາງຕຸພໍ່ ທັງອ້າຍ ມາ ທັງເຈົ້າທີ່ເພິ່ນມາແລ້ວບໍ່? ໂດຍ. ໂອ້ ເຈົ້າພາບກໍມາແລ້ວ. ພີ່ນ້ອງເອີຍ ມີແຕ່ລຸ້ນເບິ່ງວ່າເພິ່ນຊິເວົ້າເທົ່າໃດເທົ່ານັ້ນແຫຼະເນາະ. ໂດຍ. ລາຄົງລາຄາ ພີ່ນ້ອງເອີຍ ແຕ່ວ່າງົບກໍຍັງບໍ່ທັນໄດ້ພົງໄດ້ພໍດອກ ແຕ່ວ່າຢາກຮູ້ຍອດກ່ອນຊື່ໆເນາະ. ໂດຍ ໂດຍ. ໃສ່ນັດນ້ອງມາຍເພິ່ນມານຳກັນກ່ອນຊະ ພີ່ນ້ອງເອີຍເນາະ ໄປເບິ່ງໄປຊົມ. ຍັງອາບນ້ຳຢູ່. ອາບນ້ຳ. ໄດ້ຍິນສຽງນ້ຳຊວດໆ ຢູ່ທາງນັ້ນ ພີ່ນ້ອງເອີຍເນາະ. ເນາະ ໂອ້ ຄວັນໄຟເນາະ ນອນກາງຄືນ ເສື້ອຜ້າໜ້າແພມັນກໍໝິນ ບໍ່ເວົ້າແລ້ວນີ້ອີ່ຫຼ້າເນາະ. ແມ່ນບໍ່? ອັນນີ້ກໍເສື້ອອັນເພິ່ນເອົາໃຫ້ມື້ນັ້ນບໍ່ລູກຫຼ້າ? ໂດຍ. ໂອ້ ພີ່ນ້ອງເອີຍເນາະ ງາມໆໆເນາະ ພໍດີຂອງເຈົ້າໂລດ ອັນນີ້ ພີ່ນ້ອງເອີຍ ເພິ່ນສົ່ງມາໃຫ້ເຈົ້າບໍ່ ອັນນີ້ເນາະ ແຕ່ລະໂຕນີ້ເນາະ ເຂົ້າກັບນ້ອງອັນທາຍເພິ່ນເລີຍ. ຕົ້ມໜໍ່ໄມ້ຢູ່ ພີ່ນ້ອງເອີຍເນາະ ກຳລັງ ເອົາເນາະ ໃຫ້ອັນພ້ອມກັນກ່ອນ ພີ່ນ້ອງເອີຍ ຈັ່ງພາກັນຍ່າງໄປເບິ່ງ ແລ້ວກໍເບິ່ງລາຄົງລາຄາເນາະ. ມື້ນີ້ກໍມີຂ່າວດີເດ້ ພີ່ນ້ອງເອີຍ ມາແຈ້ງນ້ອງເພິ່ນຕື່ມໆເນາະ ມີຍອດສົມທົບເພີ່ມເຕີມເຂົ້າມາເນາະ. ໂອ້ ເປັນເລື່ອງລາວທີ່ດີເດ້ ພີ່ນ້ອງເອີຍເນາະ. ພາບຢາກມືດໆແດ່ເດີ ພີ່ນ້ອງເອີຍເນາະ ມຸມເຮືອນລາວມັນປິດ ມຸມຢາກມືດໆແດ່ ເຮືອນລາວນີ້ ພີ່ນ້ອງເອີຍ ວ່າຊິຍາມແດດຍາມຝົນກໍມືດຄືເກົ່າເນາະ. ທາງເຂົ້າທາງຂຶ້ນໝ່ອງດຽວ ພີ່ນ້ອງ. ໂທ້ ໄປເບິ່ງນ້ອງເພິ່ນກ່ອນ ນ້ອງເພິ່ນເຮັດຫຍັງເກາະ? ທາງບ່າວບຸນເພິ່ນໄດ້ຍິນແຕ່ສຽງນ້ຳຊວດໆຢູ່ ພີ່ນ້ອງເອີຍ. ປາໂທ້ ສະບາຍດີ ສະບາຍ ດີ ສະບາຍດີ. ແນມມາແຕ່ໄກຄິດວ່າບໍ່ແມ່ນນ້ອງເພິ່ນ ມາໃກ້ວ່ານ້ອງເພິ່ນ. ໂອ້ ພີ່ນ້ອງເອີຍ ອ້າວ ເນາະ ກຳລັງຊັກຜ້າບໍ່ລູກຫຼ້າ? ໂອ້ຍ ພີ່ນ້ອງເອີຍເນາະ ຊັກຜ້າຫົ່ມຊ້ຳໜັກຊ້ຳນະ. ມັນນີ້ກະຊາມເພິ່ນກະລະມັງເພິ່ນກະ ໝ່ອງອັນຊັກຜ້າລາວອັນນີ້ເນາະ ໃສ່ລໍ້ເຂັນ ເຕັມໄປດ້ວຍປູນຢູ່ຄືເກົ່າເນາະ. ສະບາຍດີ. ສະບາຍດີ. ແລ້ວແລ້ວບໍ່ລູກຫຼ້າ? ຍັງ ຍັງຢູ່. ໂດຍ ຍັງລ້າງ ຍັງລ້າງ ມັນລ້າງບາດນີ້ ພີ່ນ້ອງເອີຍເນາະ. ວ່າຊິພາອັນຊ່າງອັນນັ້ນເພິ່ນມາແລ້ວບໍ່? ອັນເຈົ້າຂອງດິນມາແລ້ວເນາະ. ໂດຍ. ເອົາ ເຮັດວຽກຂອງເຈົ້າໃຫ້ມັນແລ້ວກ່ອນເດີ ຈັ່ງມາເດີຊະເດີ. ໂດຍ. ດຽວລາວບ່າວໄປເບິ່ງອັນວ່າດິນໃຫ້ເຈົ້າກ່ອນເດີ ວ່າເພິ່ນຊິຂາຍເທົ່າໃດເນາະ. ລຸ້ນໄປເບິ່ງໄປຊົມນຳກັນເນາະ. ເອົາ ອາບນ້ຳກ່ອນ. ຫາກໍມາແຕ່ຫາຢູ່ຫາກິນແລ້ວ ຕາເບິ່ງນີ້ ພີ່ນ້ອງເອີຍເນາະ. ໂຕນ້ອງເພິ່ນກໍຍັງບໍ່ທັນໄດ້ອາບນ້ຳ ຫົວຫຍຸ້ງຫົວຫຍອງຢູ່ ພີ່ນ້ອງເອີຍ. ໄປ ອັນນ້ອງໄມ້ ມາພີ້ກ່ອນ ມານຳພໍ່ພີ້ເດີ ບາດນີ້ ພີ່ນ້ອງເອີຍເນາະ. ທາງເຈົ້າຂອງທີ່ເພິ່ນມາແລ້ວ ພີ່ນ້ອງເອີຍເນາະ. ອໍ ໂທ້ ໄປເນາະ ມາພີ້ກ່ອນ. ໂອ້ ອັນເນາະ ມັນລາວກຳລັງງາມ ພີ່ນ້ອງເອີຍເນາະ. ອໍ ໂທ້ ເຂົາວ່າຊື້ໄດ້ນີ້ກໍ ມັນຊິບໍ່ໄດ້ກົ່ນມັນລາວຖິ້ມຊະບໍ່ນີ້ ພີ່ນ້ອງ. ໄປນຳອັນອ້າຍເພິ່ນພຸ້ນແຫຼະ. ແມ່ນເບິດເລີຍເນາະແຖວນີ້. ເວົ້າງ່າຍໆນີ້ ແດນນີ້ຕັ້ງແຕ່ຂອງພໍ່ຕູ້ເພິ່ນໄປເລີຍເນາະ. ອໍ ຫຼັງປາກມາຢູ່ນີ້. ໂດຍ ສະບາຍດີອ້າຍ ສະບາຍດີເນາະ. ໂຕອັນເພິ່ນສັກໄວ້ນີ້ບໍ່ອ້າຍ? ແມ່ນ ຍາວໄປພຸ້ນເທົ່າໃດກໍອ້າຍ? ຍາວໄປພຸ້ນ ຕ້ອງເອົາແມັດແທກເບິ່ງກ່ອນໄດ໋ເນາະ. ແຕ່ວ່າໂຍກເບິ່ງນີ້ປະມານອັນ 18 ເນາະ ເກືອບ 20 ນະ ບໍ່ຮອດ 20 18 18 9 ເນາະ. ອັນນັ້ນທາງມາທາງນີ້ 13 13 ຄູນ 18 ປ ອໍ ມັນລາວງາມແທ້ນີ້ພີ່ນ້ອງເອີຍ. ອັນນີ້ມັນອ້າຍເອງບໍ່? ເອີ ມັນເຮົາເອງ. ໂອ້ ລາວແລ້ວ ປູກປີນີ້ແຫຼະ. ພີ່ນ້ອງເອີຍເນາະ ນີ້ ໂອ້ ເພິ່ນອັນຊິອັນເອົາໃຫ້ຊ່ຳໂຕ ເອົາໄມ້ວາງໄວ້ນີ້ເນາະ. ອໍ ໂດຍ ໂດຍ ພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ເອົາແມັດເອົາຫຍັງແທກຄັກແນ່ເນາະ ວ່າມັນເທົ່າໃດເນາະ ມີແຕ່ເພິ່ນຄຶງແຕ່ໄມ້ໄວ້ຊື່ໆ. ກະຄຳວ່າເຮົາຍ່າງກ້າວໄປນີ້ກະມັນກະຊິຫຼຸດລື່ນກັນກະບໍ່ຫຼາຍດອກເນາະ. ໂຍກເບິ່ງ 18 ໂຍກໄປພຸ້ນພີ່ນ້ອງເອີຍເນາະ. 13 ໂຍກ ທາງພີ້ 13 13 ແລະ 18 ໂຍກ. ໂດຍ ກະນີ້ແຫຼະພີ່ນ້ອງເອີຍເນາະ ກະລອງເບິ່ງບາດນີ້ ວ່າເພິ່ນຊິແບ່ງໃຫ້ຊ່ຳນີ້ແຫຼະ ລາຄາແຫຼະບາດນີ້ ພີ່ນ້ອງຊິມາຖາມທາງອ້າຍເພິ່ນກ່ອນເນາະ. ເພິ່ນຊິແບ່ງໃຫ້ເທົ່າໃດເດ້ອ້າຍເນາະ ລາຄາປະມານ ພໍດີກະງົບປະມານກະຍັງບໍ່ທັນໄດ້ພົງໄດ້ພໍດອກ ແຕ່ວ່າຢາກຮູ້ກ່ອນເນາະ ກະຊິໄດ້ລະດົມກັນຊື້ໃຫ້ນ້ອງເພິ່ນນີ້ແຫຼະວ່າຊັ້ນນະ ຕ່າງຂໍຕ່າງອັນນັ້ນນຳກັນນີ້ແຫຼະ. ຊິປະມານເທົ່າໃດອ້າຍ ອ້າຍວ່າຢາກຂາຍນີ້ນະ? ເອົາປະມານ 40 ພຸ້ນແຫຼະ. 40 ໂອ້ ໂທ້ ພີ່ນ້ອງເອີຍເນາະ ໜັກເດ້ 40 ລ້ານບໍ່? ເອີ 40 ລ້ານແລ້ວ ຂາຍຕະກີ້ພໍ່ຕູ້ນີ້ ຕົ້ນເສົາເຂົາບໍ່ມີອີ່ຫຼີ ຕົ້ນເສົາເຮົາກໍຂາຍຊ່ຳນັ້ນ ເຮົາບໍ່ໄດ້ມີຫຍັງເລີຍ ເຂົ້າກິນກໍຍັງບໍ່ໄດ້. ເຮົາຄົມເຮົາລູກຫຼາຍອີ່ຫຼີ ເຈັດແປດຄົນ ຢ້ານເຮົາບໍ່ຄົມແລ້ວ. ເຮົາກໍຂໍນຳພວກອ້າຍນີ້ແລ້ວ ເຮົາກໍຂາຍນີ້ກໍໝົດເລີຍ ດິນເຮົາບໍ່ມີຫຍັງເລີຍ ມີແຕ່ເຫຼືອຢູ່ເທິງ ຢູ່ເທິງກໍເຂົາໃຫ້ 90 ຢູ່ນີ້ຢູ່ເທິງ ເຮົາບອກໃຫ້ອ້າຍຮູ້ນຳ ຢູ່ເທິງເຫັນບໍ່ ເຂົາໃຫ້ເລີຍເດ້. ໝ່ອງນີ້ບໍ່ ແຖວນີ້ບໍ່? ໝ່ອງຢູ່ເທິງໆນະ ເຂົາໃຫ້ ເທິງໆພຸ້ນ ພັງນັ້ນບໍ່? ເອີ ພັງນີ້ ນີ້ ພັງເຂົາຢູ່ນີ້. ຢູ່ແຖວນີ້ ແຖວອັນຂຸມລະບົງລະເບີດແຖວນີ້ບໍ່? ເອີ 90 ລ້ານ. 90 ລ້ານ ຍັງເຮົາບໍ່ໄດ້ເອົາ ເອົາ 100 ເອົາ ນີ້ເຂົາຍາດບາຍໃຫ້ນ້ອງເຮົານີ້ຢູ່ແລ້ວ ເຂົາຍາດບາຍເຂົາ ເຂົາຢູ່ນຳຢູ່ບັດນີ້ແຫຼະ. ຄັນເຮົາຂາຍຊ່ຳນັ້ນ ເຮົາກໍ ໂອ້ຍ ບໍ່ຄຸ້ມດອກ ເຮົາບໍ່ມີເຂົ້າກິນ. ສົມມຸດວ່າລູກເຮົາຫຼາຍອີ່ຫຼີ ຢ້ານເຮົາບໍ່ຄຸ້ມ ເງິນຊ່ຳນັ້ນ. ໂທ້ ພີ່ນ້ອງເອີຍເນາະ ສູ້ໄຫວຢູ່ບໍ່ບາດນີ້ 40 ລ້ານພຸ້ນ ພີ່ນ້ອງເອີຍ. ເຮົາກໍຍັງຍ້າຍ ຍັງຍ້າຍເພິ່ນ ໃຫ້ເພິ່ນຄານີ້ອີກ ຍ້າຍດຽວໃຫ້ມັນກວ້າງໆ ເດີ່ນໃຫ້ເຂົາຢູ່ ແລ້ວມັນຄົດ ຢ້ານຢູ່ບໍ່ໄດ້ ເພິ່ນຢາກເຮັດຫ້ອງວິດອີກ. ເນາະ ພີ່ນ້ອງເອີຍເນາະ ກະຈັ່ງວ່າກັນເດີ ສະບາດນີ້ ພີ່ນ້ອງເອີຍເນາະ ກະເພິ່ນບົ່ງບອກມາປະມານນີ້ກະ ເພິ່ນຍ້າຍຊ່ຳນີ້ກໍໄດ້ ໄປອີກໜ້ອຍໜຶ່ງບໍ່? ເອີ ໃຫ້ເພິ່ນຍ້າຍໜ້ອຍໜຶ່ງ ຢ້ານມັນຢູ່ ມັນຄົດ ຢູ່ບໍ່ໄດ້. ເບິ່ງເດີລູກເດີ ຊື່ໆ ຊ່ຳນີ້ກໍໄດ້ ມັນແປງມາກິນນະ ມັນແປງປຶງອັນເຮີມເຕ ອັນຕະແບບກວ້າງໆ ອັນເຮີມເຕກິນນະ ແບບເຕະແລ້ວອອກກິນນະ ເຫື່ອອອກ ອອກຕົວລະ ຕີເປັນເງິນບາດເທົ່າໃດປະມານ 40 ລ້ານ. ເອີ ກະຈັ່ງວ່າເດີພີ່ນ້ອງເອີຍເນາະ 40 ລ້ານ ຫານ 650 ຫານ 650 ລອງເບິ່ງເນາະ. ເຮົາກໍຍັງ ເຮືອນເຮົາກໍຍັງບໍ່ແລ້ວ ເຮືອນເຮົາ ໂອ້ຍ ຮອດ 50 ລ້ານພຸ້ນເຮືອນ. ເຮົາຍັງ ໂອ້ຍ ຢູ່ບໍ່ໄດ້ດອກ ເຮືອນເກົ່າ. ເຮົາຫາເງິນກໍ ໂອ້ຍ ບໍ່ໄດ້ດອກ ມີແຕ່ເພິ່ນຂໍແລ້ວ ເຮົາຈະຂາຍຊ່ຳນັ້ນແຫຼະ ແຕ່ຜູ້ອື່ນນັ້ນ 50 ພຸ້ນແຫຼະ. ຕາຍ ເອີ ບຽງລົງຊີ້ ເນາະ ອັນນີ້ເພິ່ນຄືມາອີກເນາະ. ຊື້ເຂົ້ານຳ ຢາກຊື້ ຢາກເຮັດເຮືອນນຳ ຢ້ານມັນຄຸ້ມ ເຮົາກໍບໍ່ຄຸ້ມຄືກັນ ແລະກໍບໍ່ຕິທາງເຈົ້າຂອງດິນແຫຼະ ພີ່ນ້ອງເອີຍເນາະ ລາວກໍ ຄອບຄົວລາວກໍກຳລັງສ້າງຮັກສາຄືກັນ ວ່າຊັ້ນ ທາງນັ້ນກໍໄດ້ເນາະ. ນັ້ນແຫຼະກໍອ້າຍເນາະ ກໍອັນນີ້ກໍຍັງບໍ່ທັນໄດ້ຕົກລົງດອກອ້າຍເດີ. ເອີ ໂດຍ ມີແຕ່ຮັບຮູ້ນຳກັນໄວ້ຊື່ໆ ໂດຍ ເນາະ ວ່າລາຄາອ້າຍເວົ້າມານີ້ຊ່ຳນີ້ເນາະ. ໂດຍ ວ່າຢາກໄດ້ 40 ລ້ານ. ດຽວພວກເຮົາກໍຊິໄດ້ໄປບອກໝູ່ບອກພວກຫັ້ນແຫຼະ ເນາະ ວ່າລາຄານີ້ສູ້ໄຫວບໍ່ ຄັນບໍ່ໄຫວຈັ່ງໃດກໍວ່າກັນເນາະ. ເອີ ຄັນລາຄານີ້ຫຼຸດ ອີກບໍ່ໄດ້ບໍ່ອ້າຍເນາະ? ແບບວ່າຫຼຸດໃຫ້ສຸດໆແດ່ກວ່າເນາະ ຕ່າງຊຸມເຮົາກໍບໍ່ໄດ້ມີນະອ້າຍເນາະ. ແບບວ່າເຮົາຢາກໃຫ້ເພິ່ນໄດ້ໝ່ອງຊົນໝ່ອງເຊົາຊື່ໆເນາະ ເພິ່ນກໍໄດ້ ນ້ອງເພິ່ນ ຢູ່ຕະຫຼອດເລີຍ ຢູ່ຕະຫຼອດນີ້ເລີຍ. ເຂົາຢູ່ຕະຫຼອດ ທັງລູກທັງຫຼານເຂົາ ເຮົາບໍ່ໄດ້ເອົາອີກ. ດຽວກໍ ເຂົາຢູ່ຕະຫຼອດເລີຍນີ້. ສົມມຸດວ່າກໍຕັ້ງເຮືອນແລ້ວກໍ ເຫັນບໍ່ ເອກະສານຄົບແລ້ວເນາະ. ແມ່ນ ເຫັນບໍ່ ເຂົາແຈ້ງ ສົມມຸດວ່າເຂົາຢູ່ເຮືອນນີ້ ເຂົາຕັ້ງເຮືອນນີ້ ເຂົາບໍ່ເອົາອີກ ດິນປັກເລີຍ ປັກຫຼັກນີ້ ດິນໃຜດິນມັນ ສະບາຍ. ກໍແນວນັ້ນຢູ່ແລ້ວ ຄຳວ່າຊື້ນະ ພີ່ນ້ອງເອີຍເນາະ. ທາງນັ້ນແຫຼະ ວ່າຊື້ກໍເວົ້າກັນກ່ອນ ພັກກ່ອນ ໃຫ້ເຂົາ ໃຫ້ນ້ອງຜູ້ອ້າຍຄິດກ່ອນ ວ່າເຮົາຂາຍສ່ຳນັ້ນ ເຮົາຍັງບໍ່ມີເຂົ້າເດ້ ເຂົ້າກິນກໍຍັງບໍ່ໄດ້ ເຮືອນກໍຍັງບໍ່ແລ້ວ ຄັນຂາຍຫຼຸດໄດ້ 30 ລ້ານ ບໍ່ມີຫຍັງເລີຍເຮົາ. ນັ້ນໃຊ້ສ່ຳນັ້ນນີ້ ຊື້ປະຕູນະ ຊື້ຫຍັງກໍໄດ້ໝົດສ່ຳນັ້ນ ຍັງໄດ້ໜ້ອຍດຽວ. ເອົາຫຼາຍເນາະ. ເອົາ ກະດຽວໃຫ້ຕ່າງຄົນຕ່າງຝ່າຍໄປຄິດອີກກ່ອນເນາະ ສະອ້າຍເນາະ. ມາຖາມສ່ຳນີ້ລະອ້າຍເອີຍ ມື້ນີ້ເດີ. ດຽວເຮົາກໍຊິໄດ້ໄປແຈ້ງທາງໝູ່ພວກກ່ອນເນາະ. ຄຳວ່າເພິ່ນວ່າ ສູ້ໄຫວກໍສູ້ ຄຳວ່າບໍ່ໄຫວກໍຫາມຸງໃໝ່ ກໍຈັ່ງວ່າກັນໃໝ່ອີກເນາະອ້າຍເນາະ. ມັນກໍຢາກແພງຢູ່ ດຽວໄປລົບໄປບວກເບິ່ງກ່ອນ ເພິ່ນເປັນເທົ່າໃດ ພີ່ນ້ອງເອີຍເນາະ. ເອົາ ອ້າຍ ຂອບໃຈເດີອ້າຍເດີ ຂອບໃຈ ຂອບໃຈ. ດຽວຈັ່ງໃດດຽວຊິຕິດຕໍ່ຫາອີກ. ນີ້ກໍກວ້າງແລ້ວ ໄຮ່ກວ້າງ ໂອ້ຍ ກວ້າງແຮງ ກວ້າງແຮງເລີຍ. ກວ້າງແລ້ວເພິ່ນຄືອອກອີກຢູ່ ພີ່ນ້ອງເອີຍ ຄືຊິປະມານ 10 ປາຍຄູນ 10 ປາຍນະ ພີ່ນ້ອງເອີຍເນາະ. ວ່າເຮືອນດິນພໍ່ຕູ້ນີ້ ພໍ່ຕູ້ເຮົາ ໄອ້ຕົ້ນພໍ່ຕູ້ນີ້ ເຂົາບໍ່ມີຫຍັງອີ່ຫຼີ. ເຮົາເບິ່ງ ເຮົາຂາຍມີແຕ່ຊື້ລົດນັ້ນແຫຼະ ເຮືອນກໍຍັງ ໄດ້ລົດໂຕນີ້ບໍ່ ເຈົ້າຊື້ ເຈົ້າຂາຍມາໃຫ້ພໍ່ຕູ້ເລຍນີ້? ໂອ້ ມີແຕ່ຄັນລົດນີ້ກໍເຂົ້າ ໂອ້ຍ ບໍ່ໄດ້ຈົບ. ຄອບຄົວນ້ອງຄານ້ອງໄມ້ກັບອີ່ຕົ້ນເພິ່ນນຳອີກແດ່. ເຮົາກໍເຮືອນນີ້ຍັງບໍ່ແລ້ວນະອ້າຍເອີຍ. ປະຕູກໍຍັງ ໂອ້ຍ ຍັງຫຼາຍປະຕູນີ້ ກໍຢາກໃສ່ກະໂຫຼນີ້ ຢາກຊື້ເຂົ້າແດ່. ໂອ້ຍ ເທົ່າໃດກ່ອນໃນລາຄາ? 40 ລ້ານແລ້ວວະ. 40 ລ້ານ ລົດຊຸດໆບໍ່ໄດ້ບໍ່ອ້າຍ? ຈັກລົດອີກນີ້ນະ ຄຳວ່ານັ້ນນະ ຫຼຸດໄປ 35 ໄປ ສ່ຳນັ້ນແຫຼະ. ເຮົາກໍຢາກຊື້ເຂົ້າກັນ ຢາກເຮັດເຮືອນ ອ້າຍ ຢາກເຮັດອັນນັ້ນກໍ ເຮົາຢາກເຮັດເຮືອນອີ່ຫຼີ ເຮົາບໍ່ໄດ້ຕົວະ ຄັນບໍ່ ສຸດໆນີ້ 35 ເນາະ. ຄູນເບິ່ງຢູ່ບໍ່ບຸນ? 35 ລ້ານ ຄູນເປັນເງິນບາດເບິ່ງຢູ່. 35 ຕ້ອງຫານເນາະ ຫານ 650 650 53,846 ບາດ. 53,000 ເນາະ ຕີໄປ 53,000 ພໍສ່ຳນັ້ນແຫຼະ. 53,800 ເຮົາກໍຍັງ ໂອ້ຍ ເຮົາຍັງລູກຫຼາຍເຈັດຄົນພຸ້ນເຮົາ. ລູກເຈັດເນາະ ຍັງເຮັດເຮືອນນຳບໍ່ໄດ້ເລີຍ. ຢາກເຮັດເຮືອນ ຂາຍດິນ ເຮົາຢາກເຮັດເຮືອນນີ້ແຫຼະ. ຢ້ານຝົນຕົກມາເດ້ ໄລຍະກວ້າງນີ້ ສ່ຳປະມານ ເຮືອວັດເຮົາໂຍບມື້ນັ້ນຄືວ່າ 5 ຄູນ 15 ຄູນ 20 ບໍ່ຮອດຢູ່ບໍ່ເນາະ? ນີ້ກວ້າງເລີຍ ລາວຄືອອກໄປອີກເນາະ ຄືອອກໄປອີກບໍ່? ກໍຊິປະມານ 20 ຄູນ 10 ປາຍນີ້ແຫຼະພີ່ນ້ອງເອີຍ. ໂອ້ຍ ກວ້າງແຮງແລ້ວໄຮ່ນີ້ ໂອ້ ແຮງແລ້ວ. ເຮົານີ້ໄຮ່ໃຈດີອີ່ຫຼີເຮົາ. ບໍ່ ສົມມຸດວ່າເຮົາເອົາບໍ່ຮອດກວ້າງສຸພຸ້ນກໍໄດ້ບໍ່? ເອົາລາຄາລົດລົງນຳຫັ້ນນະ. ບໍ່ໃຫ້ເສຍກວ້າງ ມັນເພິ່ນຢາກໄດ້ກວ້າງອີ່ຫຼີ. ເພິ່ນຢາກຢູ່ເຮັດບໍ່ ຄືພໍ່ຕູ້ນີ້ຢູ່ແບບນີ້ສະບາຍ ມີເດີ່ນຢູ່ກວ້າງໆແບບນັ້ນ. ເຂົາບໍ່ມີເດີ່ນມັນຢູ່ບໍ່ໄດ້ ຢ້ານມັນບໍ່ໄຫວນຳລາຄາຫັ້ນນະ. ເພາະວ່າ 50,000 ນີ້ 50,000 ບາດ ກ່ອນເພິ່ນກໍຫຼາຍຢູ່ ຄືປະຕູນີ້ 16 ລ້ານເນາະ. ມັນເລືອກເປະແລ້ວເຈົ້າຊ່ວຍເດັດລະລັນກັບຜູ້ແບວນີ້ ຄ່າໃນຕຸເດບໍ່? ປາຈິງ ໄວ້ຍິງເປະໄວ້ ຄັນເປະຄືເຊັກໄວ້ກັນນະ ເຊັກແລ້ວເປະແລ້ວກະລັນນະ ເຈັດລະລັນນະ ອິນເອປັບ ຄັນມາເລືອກເປະເອປັບດິນກໍເບິ່ນເຊັນເລີຍ ຢູ່ໃນລະ ໃນໜຶ່ງນີ້ຕົກລົງໄວ້ຍິງ. ເອົາ ຕົກລົງກັນໄດ້ກ່ອນ ຈັ່ງວ່າກັນໃໝ່ອີກເນາະ. ໂຕເລື່ອງແມ່ນວ່າ ໂຕເລື່ອງເຂດເລື່ອງແດນນະ ຈັ່ງວ່າກັນໃໝ່. ແຕ່ວ່າລາຄາມັນ ສຸດໆນີ້ 35 ເນາະ. 35 ເຮົາຍັງຊື້ເຂົ້າ ຍັງເຮັດເຮືອນ ຂ້າມເມືອງລາວນີ້ບໍ່ເຊື່ອ ເຮົາກໍຍັງຫຼາຍ ໂອ້ ເຮືອນຍັງບໍ່ແລ້ວ. ຄັນຊັ້ນເຮົາແລ້ວເຮືອນເຮົາບໍ່ໄດ້ຂາຍ ເຮົາປູກມັນຂາຍຢູ່ນີ້. ເພິ່ນນີ້ຂໍທາງເຮົາຕົ້ນເຂົາ ເຮົາກໍຕົ້ນຄືກັນ. ດຽວໄປໂອ້ໄປລົມເບິ່ງກັບໝູ່ກັບພວກກ່ອນຊັ້ນເນາະ. ພວກເຮົາກໍໄດ້ທ້ອນໂຮມເບິ່ງກ່ອນ ເພາະວ່າງົບກໍຍັງບໍ່ໄດ້ຄົງໄດ້ພໍ ບໍ່ໄດ້ຫຼາຍນະພີ່ນ້ອງເອີຍເນາະ. ຊຸມເຮົາກໍຢາກຊ່ອຍນ້ອງເພິ່ນ ຢາກໃຫ້ເພິ່ນມີໝ່ອງເປັນຫຼັກເປັນແຫຼ່ງວ່າຊັ້ນຊະເນາະ. ເພາະວ່າຢູ່ດິນຕົງບ່ອນນີ້ກໍເປັນຂອງເຈົ້າຄືກັນບໍ່? ເອີ. ອໍ ເພິ່ນກໍໃຫ້ອາໄສຫຼາຍປີແລ້ວເນາະ ຢູ່ອາໄສຫຼາຍປີແລ້ວ ລະກໍ ອໍ ເຮົາຢູ່ນີ້ກໍບໍ່ວ່າຫຍັງ ບໍ່ເອົາເງິນ ໃຫ້ຢູ່ຊື່ ແລ້ວ ແຕ່ວ່າເປັນຂອງເຈົ້າຄືເກົ່າເນາະ. ເອີ. ແຕ່ວ່າມື້ພາຍພາກໜ້າ ຫຼືວ່າມັນກຳລັງຄ້າງຄາມາກໍບໍ່ຮູ້ແລ້ວໂຕນັ້ນເນາະ. ບັດລູກລາວໃຫຍ່ມາບໍ່ຮູ້ແລ້ວບັດ ລູກລາວກໍເຈັດຄົນແລ້ວຕິ. ລູກກໍຍັງຫຼາຍ ກຳລັງ ແຕ່ວ່າຂາຍໝ່ອງນີ້ນະ ບໍ່ຂາຍບໍ່? ຂາຍໝ່ອງບໍ່ ບ່ອນລາວຢູ່ ບໍ່ຂາຍບ່ອນນີ້ ຄັນຂາຍເຂົາຂາຍໝົດເລີຍ. ອໍ ແບບວ່າລາມລົງໄປຮອດ ນັ້ນນີ້ ອ້າຍນີ້ ນ້ອງນີ້ ອ້າຍພຸ້ນຢູ່ເທິງ. ອໍ ໃຫ້ຂາຍຢູ່ລຸ່ມນີ້ແຫຼະ ໃຫ້ລູກຫຼານເຮົາຢູ່ອີກຢູ່ນີ້ ຍ່າຢູ່ນີ້. ອໍ ເຮົາຫຼາຍ ຍັງຫຼາຍລູກ ປັນໃຫ້ລາວຢູ່ລຸ່ມນີ້. ອໍ ກໍວ່າຊິຊື້ເປັນຂອງຕົວເອງນີ້ ຕ້ອງຢູ່ເບື້ອງລຸ່ມພີ້ເນາະ. ເອີ ໃຫ້ສົມບູນເລີຍ ຢູ່ເລີຍ ເຮົາບໍ່ໄດ້ເອົາປັກຫຼັກເຂດໃຜເຂດມັນເລີຍ ເອົາເຊືອກ ແລ້ວຢາກປູກຫຍັງກໍປູກ ແລ້ວແຕ່ ເຮົາບໍ່ໄດ້ຫ້າມ ດິນຂອງເຂົາເດ້. ໂດຍ. ເຮົາຂາຍແລ້ວເຮົາບໍ່ໄດ້ຫ້າມ ຢາກປູກຫຍັງກໍປູກ. ແມ່ນແຫຼະພີ່ນ້ອງເອີຍເນາະ ມັນກໍແນວນັ້ນຢູ່ແລ້ວອັນນັ້ນພີ່ນ້ອງເອີຍເນາະ ກໍວ່າມັນຊື້ໄດ້ຫັ້ນນະເນາະ ແຕ່ມັນຊິສູ້ໄຫວຢູ່ບໍ່ບາດນີ້ພີ່ນ້ອງເອີຍເນາະ ສາມສີ່ ຄິດວ່າລ້ານ 10 ລ້ານ 20 ນີ້ນະພີ່ນ້ອງເອີຍເນາະ. ເອີ ຈັ່ງໃດລະບາດນີ້? ດຽວຕີລາຄາສ່ຳກັບປະຕູກໍບໍ່ໄດ້ເນາະ. ໂອ້ຍ ບໍ່ໄດ້ແລ້ວ ເອົາ ບໍ່ມີ ປະຕູ ປະຕູນີ້ເທົ່າໃດກໍເຈົ້າຂາຍ? ປະຕູນີ້ ເຮົາຕົ້ນເພິ່ນນະ ເພິ່ນບໍ່ມີຫຍັງອີ່ຫຼີ ປະຕູ ເບິ່ງລູກຫຼານ ລູກຫຼານເຂົາກໍ ມື້ໜຶ່ງກໍກິນ ມື້ໜຶ່ງກໍອົດເອົາ ສອງສາມມື້ພຸ້ນ ເຂົາກິນກ້ວຍ. ອັນນີ້ຄືກັນແຫຼະ ນີ້ກໍຄືກັນນະ ອ້າຍ ຄອບຄົວນີ້ກໍໄດ້. ຄັນເຮົາຊ່ອຍເຂົາ ເຮົາກໍບໍ່ມີຫຍັງເລີຍເຮົາ. ເບິ່ງເຮົາມີຊື້ໃຫ້ພໍ່ຕູ້ ມີແຕ່ຄັນລົດນີ້ແຫຼະ ຢາກຊື້ເຂົ້ານຳ ຢາກຊື້ລົດ ມັນບໍ່ຄົບ. ເຈົ້າກໍກະເທີນນີ້ຊ່ອຍພໍ່ຕູ້ 7 ປີ ກໍຊ່ອຍທາງນີ້ນຳອີກແຮງໜຶ່ງ ເຮືອນນີ້ຢູ່ນຳກັນ. ເຮົາຢາກເຮັດເຮືອນນຳ ເບິ່ງເຮືອນເຮົາກໍແລ້ວ ເຮົາ ຄືທີ່ອ້າຍເຫັນນັ້ນແຫຼະເນາະ ຄືອົບອອມມາເທື່ອລະໜ້ອຍກວ່າຊິໄດ້ເນາະ. ຢາກຊື້ເຂົ້າແດ່ອ້າຍ ເຮັດແບບນັ້ນ ເຮົາບໍ່ມີຫຍັງເລີຍ ຄັນຂາຍຊ່ຳພໍ່ຕູ້ນີ້ແລ້ວ ຮອດສອງສາມມື້ໝົດ ກ້ຽງໝົດເລີຍ. 50,000 ເນາະ ຕີໄປ 50,000 ກໍຈັກຊິສູ້ໄດ້ຫຼືບໍ່ເນາະ ເຮົາກໍຍັງບໍ່ຮູ້ພີ່ນ້ອງ. ຕອນນີ້ກໍລົງວ່າແພງບໍ່ ກໍຢາກຕີວ່າແພງຢູ່ເນາະ ມັນກໍ ເພາະວ່າໂຕນີ້ກໍ 16 ລ້ານ ແຕ່ວ່າມັນກໍພື້ນທີ່ຕິດຕໍ່ກັນຫັ້ນນະ. ວ່າອ້າຍເພິ່ນກໍຢາກໄດ້ເງິນໄປເຮັດເຮືອນແດ່ເນາະ. ເຂົາແດ່ ໂອ້ ເຂົາ ເຈົ້າຂອງດິນເພິ່ນລາວກໍຂໍ ແຕ່ຂໍສຸດຄວາມສາມາດນີ້ແຫຼະເນາະ. ໂດຍ ຂຶ້ນຢູ່ກັບຜູ້ຊິຂາຍນັ້ນແຫຼະເນາະ ອ້າຍເນາະ. ກະລາວກະກຳລັງຄືກັນລະບໍ່ຊັ້ນ ຢາກໄດ້ເຂົ້າກິນແດ່ ຢາກເຮັດເຮືອນແດ່ ທາງນັ້ນກໍໄດ້ ຈັກຊິວ່າຈັ່ງໃດ. ເອົ້າ ຈັ່ງໃດກະດຽວຊິຕິດຕໍ່ຫາໃໝ່ອີກເດີອ້າຍເດີ. ໂດຍໆ ເນາະ ຄຳວ່າຈັ່ງໃດກະພໍຫຼຸດພໍຫຍັງອີກໄດ້ກະເມືອຄິດໃໝ່ອີກເນາະ. ໂດຍໆ ຢ້ານວ່າມັນແພງໂພດພີ່ນ້ອງເອີຍເນາະ. ມັນກະເປັນດິນທີ່ວ່າມັນກະຢູ່ໃນແດ່ ດິນຕາບອດແດ່ພີ່ນ້ອງເອີຍເນາະ. ຄຳສົມມຸດວ່າຊື້ໃຫ້ນ້ອງເພິ່ນຢູ່ນີ້ກະ ມັນກໍຕ້ອງໄດ້ຫາທາງອອກອີກບາດນີ້ນະ. ທາງເນາະ ເຮັດອັນນີ້ກໍໄດ້ ເຮົາເຮັດໃຫ້ລົດທາງ ໃຫ້ມັນອອກ ພໍຕູ້ຄືກັນ ໃຫ້ມັນອອກທາງນີ້ກໍໄດ້ ເຮັດທາງໃຫ້ເລີຍ. ເຮົາບໍ່ໄດ້ວ່າມັນຢູ່ນີ້ບໍ່ໃຫ້ເຮັດທາງ ມັນຊິອອກໄດ້ ໃຫ້ທາງເລີຍ ໃຫ້ມັນໄປ. ເຮົາບໍ່ຫ້າມດອກທາງ. ຄັນເພິ່ນວ່າຢູ່ເຮືອນນີ້ບໍ່ໃຫ້ທາງອອກ ມັນຊິອອກທາງໃດ? ແມ່ນລະວະ? ແມ່ນ ໃຫ້ເພິ່ນອອກທາງນີ້ແຫຼະ. ເຮົາຫ້າມພໍ່ຕູ້ຄືກັນ ໃຫ້ມັນອອກນຳກັນເລີຍ. ເຮົາບໍ່ໄດ້ຫ້າມດອກເລື່ອງທາງ ເຮັດໃຫ້ ແລ້ວເຮືອນນີ້ກໍພໍເຮັດດິນ ເຮັດທາງໂລດ ອອກທາງສະບາຍ. ເຮົາບໍ່ໄດ້ຍາກນະ ແລ້ວເຮືອນໃຫ້ເພິ່ນເຮັດທາງໂລດ. ມີແຕ່ແນວນັ້ນແຫຼະຊະເນາະ. ມີແຕ່ດຽວໄປໂອ້ໄປລົມກັບໝູ່ກັບພວກກ່ອນເດີຊະອ້າຍເດີ. ເອີ ສະບາຍດີ. ໂດຍໆ ຂອບໃຈເດີ ຂອບໃຈເດີ. ດຽວໄດ້ຈັ່ງໃດດຽວຊິຕິດຕໍ່ຫາອີກເດີອ້າຍເດີ. ໂດຍໆ ອ້າຍລາວເມືອພັກຜ່ອນກິນເຂົ້າອີ່ມແລ້ວ ຄິດໄປຄິດມາຫຼຸດໃຫ້ອີກບໍ່ຈັກເນາະ. ເນາະ ຄືຫຼຸດອີກແນ່ພີ່ນ້ອງເອີຍ. ແພງຢູ່ນະພີ່ນ້ອງ. ແຕ່ວ່າເອົາໄປຢູ່ຮົ່ມກັນລູກຫຼ້າໄປ ຢູ່ຮົ່ມກ່ອນ. ໂຕເນາະ ມາພີ້ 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 ມາ ລູກຫຼານມາ. ໂອ້ ພີ່ນ້ອງເອີຍເນາະ 40 ລ້ານປະຫານໃຈແລ້ວ ອັນນີ້ພີ່ນ້ອງເອີຍເນາະ. ໄປ ຂຶ້ນພຸ້ນແຫຼະ ຂຶ້ນອັນຢືນຢູ່ເທິງ ພີ່ນ້ອງເອີຍເນາະ. ຢາກມືດໆແດ່ເຮືອນລາວກໍໄດ້ ເນາະ. ເອົາ ດຽວເດີ ໂອ້ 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 ເບົາອັນຟັງສຽງແດ່ພີ່ນ້ອງເອີຍນິດໜຶ່ງ. ອ້າວເນາະ ແລ້ວຮຽບຮ້ອຍບໍ່ ຊັກເສື້ອ ຊັກເສື້ອ? ແລ້ວ. ກິນແລ້ວບໍ່ເຂົ້າມື້ນີ້ລູກ? ຍັງບໍ່ກິນ. ຍັງບໍ່ກິນຢູ່? ໂດຍ. ຢູ່ໄປຊ່າງ ອັນນີ້ມັນຊິ ທ່ຽງນີ້ໄດ໋ນີ້ພີ່ນ້ອງເອີຍເນາະ. ໂດຍ. ໄປໃສມາມື້ເຊົ້ານີ້? ໄປຫາໜໍ່ໄມ້. ໄດ້ຈັກຖົງມື້ນີ້? ເຮົາຕົ້ມກິນ. ໂອ້ ອັນນີ້ບໍ່ ຕົ້ມໃນໝໍ້ນີ້ບໍ່? ໂດຍ. ທີ່ເຈົ້າເວົ້າວ່າຊິຕົ້ມໃຫ້ອັນພວກລາວບ່າວກິນນີ້ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຕົ້ມໃຫ້ພວກລາວບ່າວ. ບໍ່ເປັນຫຍັງດອກລູກເອີຍເນາະ ຕົ້ມ ພາກັນຕົ້ມກິນໂລດເດີ ແລ້ວຖ້າວ່າຕອນລາວບ່າວມາຫາໄດ້ຈັ່ງເອົາໃຫ້ກິນເນາະ. ໂດຍ. ພີ່ນ້ອງເອີຍ ບໍ່ໄດ້ໄປເບິ່ງເພິ່ນຈູດບັ້ງຟືນບັ້ງໄຟບໍ່ມື້ນີ້? ບໍ່. ບໍ່ມີ. ບໍ່ມີເງິນໄປ. ໂດຍ ຢູ່ເຮືອນຢູ່ຊານເນາະ. ໂດຍ. ອ້າຍ ພີ່ນ້ອງເອີຍ ເອົາ ມື້ນີ້ທາງລາວບ່າວກະມາເບິ່ງເລື່ອງລາວຊື້ທີ່ຊື້ດິນນີ້ແຫຼະພີ່ນ້ອງເອີຍເນາະ. ກໍໄດ້ໂອ້ໄດ້ລົມທາງເຈົ້າຂອງເພິ່ນແລ້ວພີ່ນ້ອງເອີຍເນາະ ເພິ່ນກໍວ່າ 35 ລ້ານເນາະ ເພິ່ນລົດໃຫ້ສຸດໆແລ້ວວ່າຊັ້ນ ເພິ່ນເວົ້ານັ້ນ 40 ລ້ານ ຖ້າເປັນຜູ້ອື່ນຜູ້ໄກກວ່ານີ້ນີ້ 50 ລ້ານ ລາວວ່າພີ່ນ້ອງເອີຍເນາະ. ປາດໂທ້ ກໍຖືວ່າໜັກໜ່ວງສະໜ່ວງໃນເຕີບຢູ່ໄດ໋ນີ້ພີ່ນ້ອງເອີຍເນາະ. ກະສະຫຼຸບແລ້ວເພິ່ນລົດໃຫ້ 35 ເນາະ. ເອົາ ຈັ່ງໃດກະຍັງບໍ່ທັນໄດ້ວ່າເດີລູກເດີເນາະ ໄດ້ບໍ່ໄດ້ຈັ່ງໃດກະຖ້າເບິ່ງຖ້າຊົມ ປຶກສາທີມງານຫຼາຍຄູ່ຫຼາຍຄົນ ຊ່ອງທາງຫຼາຍທາງອີກກ່ອນເນາະ. ໂດຍ. ແຕ່ວ່າມື້ສຸດໆລ້ານີ້ພີ່ນ້ອງເອີຍ ທາງລາວບ່າວມີຍອດຮ່ວມສົມທົບເຂົ້າມາອີກເດີ ໂດຍ. ເນາະ ຊິມາແຈ້ງຂ່າວດີເຈົ້າເດີມື້ນີ້ເດີເນາະ ເພິ່ນສົມທົບເຂົ້າມາອີກແຮງເນາະ ຈຳນວນ 2,050,000 ກີບ ລູກຫຼານເອີຍເນາະ. ໂດຍ. ເປັນທາງອ້າຍໃຈດີເນາະ ຫຼືວ່າພໍ່ໃຈດີເດີ. ໂດຍ. ຢູ່ພຸ້ນແຫຼະພີ່ນ້ອງເອີຍ ທາງສະຫະລັດອາເມລິກາເນາະ. ໂດຍ. ສະຫຼຸບແລ້ວຕອນນີ້ຍອດນຳບ່າວຈັນນີ້ 8,000 ບາດເນາະ. ໂດຍ. ຫາກໍໄດ້ 8,000 ບາດ ປ້າ ເພື່ອຊິຮອດ 50,000 ພີ່ນ້ອງເອີຍເນາະ ມັນຊິເປັນໄປໄດ້ຢູ່ບໍ່ເດ້ ທີ່ທາງໃຫ້ເຈົ້ານີ້ເນາະ. ໂດຍ. ເອົາ ໄດ້ບໍ່ໄດ້ຈັ່ງໃດກະຖ້າຕິດຕາມເບິ່ງເນາະ ຖ້າບໍ່ໄດ້ເຮົາກະຊິແບ່ງຊື້ແນວໃໝ່ໃຫ້ເຈົ້າດ້ວຍກັນເນາະ. ໂດຍ. ເນາະລູກເນາະ. ເອົາ ມີແຕ່ວ່າແຈ້ງຂ່າວດີເພີ່ມເຕີມ 3,000 ບາດເດີລູກເດີ ມື້ນີ້ເດີ. ໂດຍ. ມີແຕ່ໃຫ້ເຈົ້າຂອບມົກຂອບໃຈທາງພໍ່ໃຈດີເນາະ ເພິ່ນບໍ່ປະສົງອອກນາມເດີ. ໂດຍ. ເອົາ ພາກັນນົບມືຂຶ້ນ ແລ້ວກະຂອບມົກຂອບໃຈເພິ່ນແດ່ເດີລູກຫຼານເດີ. ຂອບໃຈເດີ ທາງພໍ່ໃຈດີມາເອົາເງິນມາຝາກໃຫ້ນ້ອງ ນ້ອງດີໃຈແຮງໆ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ລ່ຳໃຫ້ລວຍ ໃຫ້ອາຍຸຍືນຍືນ. ໂດຍ. ໃຫ້ນອນໄດ້ເງິນໝື່ນ ຕື່ນໄດ້ເງິນລ້ານ. ຂອບໃຈເດີ ທາງໃຈດີ ທາງລາວບ່າວ ໃຫ້ລາວບ່າວໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີເດີ. ຂອບໃຈເດີ. ໂດຍ. ທາງອ້າຍໃຈດີ ທາງພໍ່ໃຈດີ. ຂອບໃຈເພິ່ນຫຼາຍໆເນາະ. ໂດຍ. ພີ່ນ້ອງເອີຍ ເອົາ ມີແຕ່ລຸ້ນກັນເບິ່ງຊັ້ນລູກເດີ ບັດນີ້ເດີ. ໂດຍ. ດຽວຄັນມີຂ່າວອີ່ຫຍັງເພີ່ມເຕີມ ດຽວລາວບ່າວຊິມາຫາໃໝ່ອີກເດີ. ໂດຍ. ເນາະ ພາກັນກິນເຂົ້າຊະລູກຫຼ້າເນາະ. ໂດຍ. ມື້ນີ້ລາກ່ອນແລ້ວ ໄປເນາະ ສະບາຍດີເນາະ. ເນາະ ເອົາ ພີ່ນ້ອງເອີຍເນາະ ມາແຈ້ງຂ່າວດີ ແຕ່ວ່າຂ່າວດີກໍຍັງບໍ່ພຽງບໍ່ພໍ ພີ່ນ້ອງເອີຍເນາະ. ປາໂຕ 40 ລ້ານ ປະຫານໃຈນ້ອງທາຍນ້ອງໄມ້ເທົ່ານັ້ນແລ້ວ ອັນນີ້ພີ່ນ້ອງເອີຍເນາະ. ຊິໄດ້ຢູ່ບໍ່ເດ້ພີ່ນ້ອງເອີຍເນາະ. ບໍ່ໄດ້ຈັ່ງໃດກະ ເຮົາກະຂໍແຫຼະພີ່ນ້ອງເອີຍ ລາວກະວ່າສຸດແລ້ວວ່າຊັ້ນເນາະ 35 ລ້ານ. ເອົາ ຈັ່ງໃດດຽວຊິມາໃໝ່ເດີອ້າຍເດີ. ໂດຍ. ເອົາ ຂອບໃຈເດີ ສະບາຍດີ. ສະບາຍດີ. ເອົາ ລຸ້ນເບິ່ງ ລຸ້ນເບິ່ງເນາະ ມັນກະແພງໄດ໋ພີ່ນ້ອງເອີຍ ແພງຫຼາຍ. ຄິດວ່າຊິປະມານຊ່ຳປະຕູອາເລຍນີ້ເນາະ. ຖ້າວ່າຊິລື່ນກະຊິລື່ນປະມານ 20 ກວ່າໆນີ້. ອັນນີ້ປາໂຕ ພີ່ນ້ອງເອີຍເນາະ ຖືວ່າໜັກ ໜັກໜ່ວງເນາະ. ກະຝາກພໍ່ແມ່ພີ່ນ້ອງຄືເກົ່າພຸ້ນແຫຼະຊະພີ່ນ້ອງເອີຍເນາະ. ກະບໍ່ມີຄຳເວົ້າຄຳຈາໃດໆແລ້ວຊະພີ່ນ້ອງເອີຍ. ກະຖ້າເພິ່ນເຈົ້າຂອງດິນເພິ່ນວ່າແນວນີ້ ກະມັນຢູ່ໃນສິດຂອງທາງຜູ້ຂາຍເນາະ. ທ່ານທີມງານນີ້ ຖ້າມີດິນແບບໄປຫາແບບເຈົ້າຂອງໃໝ່ກະໄດ້. ໄດ້ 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 ແບບນັ້ນກະໄດ້. ສົມມຸດວ່າມັນແພງຫຼາຍ ແຕ່ຜູ້ໃຫຍ່ໃຈດີກໍຝາກເງິນມາກະ ເຂົາຝາກຫຼາຍ ເຂົາຊື້ດິນ ມີແຕ່ງົບດິນ ຄືນ້ອງໆລູກ ຢາກໄດ້ທາງເຮືອນແດ່ ແຕ່ວ່າ ຖ້າວ່າບໍ່ໄດ້ ທີມງານວ່າບໍ່ໄດ້ ໄປຫາໝ່ອງໃໝ່ ອັນກະ ຄືອ້າຍນີ້ໄປຫາໝ່ອງໃໝ່ອີກ ໄປຫາບ່ອນ ຄັນສົມມຸດວ່າມີໝ່ອງໃໝ່ຊີ້ກໍຊິພໍມີຢູ່ບໍ່? ມີ. ລອງເບິ່ງເດີ ລອງເບິ່ງ ໄປ ຖາມເທື່ອມັນຖືກກວ່ານີ້ເນາະ. ໂດຍ. ອັນນີ້ມັນແພງໂພດ. ໂດຍ. ເພື່ອເຮົາມີງົບສ່ຳນີ້ ເຮົາຊິເອົາຊື້ແຕ່ທີ່ຢ່າງດຽວມັນກໍເບິດເນາະ. ໂດຍ. ເຮົາກໍໄດ້ຊື້ທີ່ແລ້ວ ເຮົາກໍຢາກແບ່ງເຮັດ ປັບດິນປັບຫຍັງໃຫ້ອີກຫັ້ນນະເນາະ. ໂດຍ. ອັນນີ້ມັນ ປົກກະຕິລາວເນາະ. ແມ່ນ. ເຈົ້າຂອງດິນກໍບໍ່ຕິ ແຕ່ວ່າປະມານເງິນງົບມັນບໍ່ຫຼາຍ. ຖ້າວ່າຜູ້ໃດໃຈດີມາຝາກເງິນ ຖ້າສົມມຸດມັນກໍຊື້ແຕ່ແຜ່ນດິນ ຊື້ແຕ່ດິນ ແຕ່ຄ່າປັບບໍ່ໄດ້. ແມ່ນ. ກໍຄືເກົ່າຫັ້ນເນາະ. ແມ່ນ. ເຮົາກໍຢາກແບ່ງໃຫ້ມັນໄປໃຫ້ໄດ້ຫຼາຍແນວແດ່ ໂດຍ ຫັ້ນນະ ພີ່ນ້ອງເອີຍເນາະ. ມີແຕ່ໃຫ້ອ້າຍຫາເບິ່ງທາງອື່ນນຳເດີ. ໂດຍ. ຈັກເທື່ອມີຖືກກວ່ານີ້ເດີ. ແມ່ນ. ເອົາເນາະ. ໂດຍ ໂດຍ ໂດຍ. ໄປຊະພີ່ນ້ອງເນາະ ລ່ຳລາກ່ອນ ແຄ່ຄລິບນີ້ ມີແຕ່ວ່າໃຫ້ອ້າຍເພິ່ນຫາເບິ່ງຫຼາຍທາງນຳເນາະ ຫາເບິ່ງໝ່ອງອື່ນນຳແດ່ ເພື່ອມັນຊິຖືກກວ່ານີ້ແດ່ວ່າຊັ້ນຊະເນາະ. ມັນກໍງົບຫຼາຍໂພດເດ້ພີ່ນ້ອງເອີຍນີ້ເນາະ. ເນາະ ລຸ້ນເບິ່ງລຸ້ນຊົມນຳກັນຕື່ມເຕີມອີກພີ່ນ້ອງເອີຍເນາະ ຄລິບໜ້າ. ຄລິບນີ້ຂໍລ່ຳລາພຽງສ່ຳນີ້ກ່ອນເດີ. ຂໍຂອບມຸກຂອບໃຈເດີເນາະ ທາງອ້າຍໃຫຍ່ໃຈດີພີ່ນ້ອງເອີຍເນາະ ເພິ່ນຢູ່ທາງພຸ້ນແຫຼະເນາະ ຕ່າງປະເທດ ເພິ່ນຮ່ວມສົມທົບມາເນາະ. ຍອດລ່າສຸດນີ້ກະໄດ້ 8,000 ບາດເດີພີ່ນ້ອງເອີຍເນາະ ຫາກະໄດ້ 8,000 ບາດນຳບ່າວຈັນເນາະ ພີ່ນ້ອງເນາະ. ໄປ ເຈີກັນໃໝ່ຄລິບໜ້າ. ສະບາຍດີເບິດສູ່ຄູ່ສູ່ຄົນ. ໄປພີ່ນ້ອງເອີຍ ໂຕ.